ສະບາຍດີທຸກຄົນ, ມື້ນີ້ກະກິນເຂົ້າແລງຕໍ່ເນາະ, ຫຼັງຈາກກິນເຂົ້າປຽກໄປແລ້ວເນາະ ບໍ່ອີ່ມເນາະ. ອັນນີ້ກໍຄືແບບແກ້ເມື່ອຍ, ມື້ນີ້ເມື່ອຍແຮງອີ່ຫຼີເນາະ, ທຳງານທັງວັນເລີຍ ແທບບໍ່ໄດ້ມີເວລາພັກຜ່ອນນະ, ຊ່ວງພັກທ່ຽງລຸຍ ຢ້ານແຕ່ງານບໍ່ແລ້ວ. ຕອນແລງມື້ນີ້ກໍເລີຍວ່າ ແມ່ນີໂນເນາະ ເພິ່ນຈັດກ້ອຍມາໃຫ້ເລີຍ ປາດຈ້າ ແລ້ວກໍແຕງ ຂາດບໍ່ໄດ້ອີ່ຫຼີເນາະ ໜຶ່ງຢ່າງ ເຂົ້າໜຽວ, ເຂົ້າໜຽວນີ້ຕີບບັກໃຫຍ່ເລີຍ ນີ້ ກິນບາດ. ມາ ພໍ່ແມ່ພີ່ນ້ອງ ມື້ນີ້ມາກິນເຂົ້ານຳຄືເກົ່າເນາະ ເຂົ້າແລງແຊບໆ. ກ່ອນຊິກິນເຂົ້າມື້ນີ້ກໍນີ້ ຂາດບໍ່ໄດ້ເນາະ ລ້າງໆ ຫຼັງຈາກທຳງານມາເມື່ອຍໆທັງວັນນັ້ນນະ ກໍເລີຍວ່າ ຈັກຈອກໜຶ່ງຢ່າງໜ້ອຍ ນ້ຳແກງຮວຍ. ພໍໄດ້ກິນເຂົ້າແຊບ. ດົນແລ້ວບໍ່ໄດ້ກິນ ຈະເປັນຈັ່ງໃດເນາະ ໂຄດຂົມ. ມາ ບາດນີ້ລົງມື ໝາກພິກເນາະ ກັບແກ້ມ ນີ້ໝາກພິກກະ ໂອ້ຍ ລົງໄປໃສ່ທ້ອງ ຮ້ອນວາບໆເລີຍເນາະ. ນີ້ ພີ່ໆທຸກຄົນເນາະ ໄດ້ຫຍັງກິນເຂົ້າແລງເດ້ມື້ນີ້? ນີ້ ຄຳແລກ ຄຳແລກກໍພ້ອມກັບລູກໂດດ. ເຂົ້າທ່າເດີ. ອັນນີ້ກໍຈະເປັນກ້ອຍແບບບໍ່ໄດ້ໃສ່ເລືອດເນາະ ໃສ່ແຕ່ເພຍຢ່າງດຽວ ເລືອດບໍ່ໄດ້ໃສ່. ຖ້າຢູ່ລາວກໍເອີ້ນແບບໝ່າເພຍ ໝ່າເພຍນະ ມັນຈະມີສອງຢ່າງເນາະ ໝ່າເພຍກໍຄືແບບໃສ່ແຕ່ເພຍ ບໍ່ໄດ້ໃສ່ເລືອດ ຖ້າວ່າກ້ອຍກໍຈະໃສ່ເລືອດ. ຖ້າເປັນກ້ອຍກໍຈະໃສ່ທັງເລືອດທັງເພຍ ຖ້າເປັນໝ່າເພຍຢ່າງດຽວກໍໃສ່ແຕ່ເພຍເນາະ ບໍ່ໄດ້ໃສ່ເລືອດ. ໜ້າຕາກໍຊິໄດ້ປະມານນີ້ແຫຼະ ຜັກກໍເຕັມຕະກ້າຄືເກົ່າ ສ່ຳຊິກິນນະ ເນັ້ນຜັກ ຜັກຖືກໆກໍຊື້ຫຼາຍໆ ແຕ່ຂອງກິນແພງກໍຊື້ໜ້ອຍໆ. ພ້ອມ ລູກໂດດ ຂາດບໍ່ໄດ້ອີ່ຫຼີລູກໂດດ. ປ້າ ເຂົ້າກັນຄັກອີ່ຫຼີ. ນີ້ຄັບ. ລົດກໍຊິແລ່ນຈິເຈົ້າຈິເຈົ້າຢູ່ທາງຫຼັງເນາະ. ໄຟກໍຕົກອີກແລ້ວປ້າ ໄຟກໍບໍ່ຢາກເຂົ້າເນາະ ເອົາໄປຊາດແປັບດຽວເອງ ເລີ່ມຕົກແລ້ວ ໄຟສ່ອງ. ເຂົ້າກໍຕິບດັກບັກໃຫຍ່ເລີຍ ບໍ່ເບິດ ແຕ່ວ່າໜຶ້ງຫຼາຍຊື່ໆ ໜຶ້ງພໍໄດ້ອຸ່ນ. ລາບຫວານ ແຊບໆ. ແຊບໆໆ ນີ້ ຄຳໃຫຍ່ໆ ອະ. ແລ້ວກໍຜັກ ມື້ນີ້ບໍ່ມີເວລາລົງຄລິບເບິດມື້ເລີຍມື້ນີ້ເນາະ ຄຸມແຕ່ທຳງານ ຢ້ານແຕ່ງານບໍ່ແລ້ວ ສຸດທ້າຍກໍບໍ່ແລ້ວຄືເກົ່າ ຂອງບໍ່ພໍ. ພີ່ໆ ເພິ່ນກໍບອກວ່າ ຂອງໃນຮ້ານເຂົາໝົດ ກໍເລີຍແລ້ວ. ຖ້າວ່າຂອງມີຄົບມັນກໍຊິແລ້ວຢູ່ງ່າຍໆ ມັນ. ຂອງບໍ່ຄົບ ສັ່ງຂອງແບບມາໜ້ອຍເກີນ ຂອງໂຕຢາກໄດ້ຫຼາຍໆ ໄດ້ມາໜ້ອຍ ບາດຂອງໂຕບໍ່ຢາກໄດ້ ພັດສັ່ງມາຫຼາຍ. ດຽວມື້ອື່ນເນາະ ປະມານຊ່ວງທ່ຽງ ບໍ່ທ່ຽງກໍຫຼັງເລີກງານ 5 ໂມງ ພີ່ໆ ເພິ່ນກໍຊິນັດອີກລອບໜຶ່ງ. ຖ້າໄປນັ່ງນີ້ແຊບບໍ່ໄດ້ ແຮງບໍ່ໄດ້ປານນີ້. ບໍ່ໄດ້ນັ່ງ ມືດຈັ່ງຊີ້ ປານນັ້ນຍັງມືດ. ພໍດີ 5 ໂມງກວ່າໆ ເນາະ 5 ໂມງເຄິ່ງໄດ້ອອກມາ. 5 ໂມງເຄິ່ງຄູ່ມື້ນີ້ກໍມືດແລ້ວ. ຈົບຄລິບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບມື້ນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຝາກຄລິບນີ້ແດ່ເດີ.